ສະບາຍດີເນາະ ສະບາຍດີ. ມາເບິ່ງເນາະ ໂຕນີ້ເປັນ iPhone 7 Plus ເນາະ 7 Plus ເນາະ. ໂຕນີ້ອາການກໍຄືໂທແລ້ວເປີດລຳໂພງບໍ່ໄດ້ນະ ສັງເກດນະ ຊິມຂຶ້ນປົກກະຕິນະ ຊິມຂຶ້ນປົກກະຕິນະ ແຕ່ໂທແລ້ວເປີດລຳໂພງເນາະ ລຳໂພງເທົາເນາະ ບໍ່ສາມາດເປີດລຳໂພງໄດ້ນະ ບໍ່ສາມາດເປີດລຳໂພງໄດ້ນະ. ເປີດຈັ່ງໃດກໍບໍ່ໄດ້ເນາະ. ອາການນີ້ ໂຕນີ້ເຄື່ອງຂ້ອຍແກະມາແລ້ວເນາະ ອາການນີ້ກ່ຽວກັບລະບົບອອດິໂອເນາະ ອອດິໂອມີບັນຫາເນາະ ລະບົບ IC ເນາະ IC ອອດິໂອມີບັນຫາເນາະ ບໍ່ສາມາດເປີດລຳໂພງໂຕນີ້ໄດ້ເນາະ ລຳໂພງເທົາເນາະ. ກ່ອນອື່ນກໍຂ້ອຍທຳການແກະເຄື່ອງກ່ອນເນາະ. ມາແກະເຄື່ອງອອກມາແລ້ວເນາະ ກໍມາເບິ່ງຕົວຈິງນຳກັນເນາະວ່າເຮົາຈະແກ້ຈຸດໃດເນາະ ມາແກ້ນຳກັນ. ກໍຈະມາເນາະ ກໍຈະມາປາດເຈ້ຍທີ່ປົກ IC ຕົວນີ້ອອກກ່ອນເນາະ ກໍຄືຄ່ອຍໆປາດຈຸດນີ້ເນາະ ທີ່ IC ອອດິໂອຢູ່ເນາະ ຢູ່ຟາກລຸ່ມເນາະ. ເຄື່ອງຕົວນີ້ຍັງບໍ່ທັນຜ່ານການສ້ອມມາເທື່ອເນາະ ຍັງບໍ່ທັນຜ່ານການສ້ອມເນາະ ສັງເກດຍັງໃໝ່ໆ ບອດຍັງໃໝ່ງາມໆເນາະ. ຄ່ອຍໆປາດໄປເນາະ ຄ່ອຍໆເນາະ ລະວັງເນາະ ຢ້ານໄປແທງຖືກ IC ເມັດແກ້ວມັນຈະແຕກເນາະ. ລອກໄປເນາະ ແລ້ວກໍພັບໄວ້ເນາະ ພັບມັນໄວ້ເນາະ. ຫຼັງຈາກນັ້ນເຮົາກໍຈະມາທຳການເປົ່າສະກິດເນາະ ຂ້ອຍຈະເປົ່າສະກິດເນາະ. ທີ່ຈິງຄວນເປົ່າແລ້ວຍົກເມັດອອກມາແລ້ວເຮັດຂາໃໝ່ເນາະ ແລ້ວຕໍ່ລາຍເນາະ ມີລາຍໜຶ່ງເນາະ ທີ່ຕ້ອງຕໍ່ເນາະ ແຕ່ວ່າຕົວນີ້ຂ້ອຍ ລູກຄ້າມາປົດລັອກເນາະ ມາປົດລັອກແລ້ວລູກຄ້າວ່າສຽງບໍ່ດັງເນາະ ລູກຄ້າບໍ່ມີງົບປະມານເນາະ ຂ້ອຍກໍເລີຍວ່າ ກໍຊັ້ນຂ້ອຍຊິແກ້ໃຫ້ເນາະ ແກ້ໃຫ້ໃສ່ກ່ອນເນາະ. ແຕ່ທີ່ຈິງໃສ່ຝັກເຂົ້າໄປເນາະ ໃສ່ຝັກເຂົ້າໄປເນາະ ເປົ່າວອມໆມັນເນາະ ວອມໆແລ້ວສະກິດເນາະ. ຕົວນີ້ໃຊ້ລົມຢູ່ທີ່ 50 ເນາະ ໃຊ້ລົມຢູ່ທີ່ 50 ໃຊ້ຄວາມຮ້ອນຢູ່ທີ່ 350 ເນາະ ກໍໃຊ້ຢູ່ປະມານນີ້ເນາະ. ເປົ່າໆເນາະ ເປົ່າສະວິງແລ້ວຈຶ່ງ ສະວິງແລ້ວຈຶ່ງເນາະ ຈົນກວ່າເຮົາສັງເກດເບິ່ງວ່າ ກົ່ວລອບໆນະ ກົ່ວທີ່ຢູ່ຫົວຊີເກີດເຫຼື້ອມໆແລ້ວເນາະ ເຮົາຈຶ່ງຄ່ອຍໆສະກິດລອງເບິ່ງເນາະ. ສະກິດໄດ້ແລ້ວກະວາງເນາະ ບໍ່ຕ້ອງປະດົນເນາະ ຖ້າປະດົນມັນຈະຊອດຟາກລຸ່ມນະ ເພາະຟາກລຸ່ມມັນເປັນ CPU ເນາະ ເຮົາບໍ່ຢາກງົມໄປຮອດ CPU ເນາະ ຕ້ອງຄ່ອຍໆສະກິດມັນນະ ແລ້ວຄ່ອຍເປົ່ານະ ເປົ່າສະວິງແລ້ວຈຶ່ງນະ ຈຶ່ງໜ້ອຍໜຶ່ງແລ້ວເປົ່າ ຈະສະວິງເນາະ ຈຶ່ງໜ້ອຍໜຶ່ງແລ້ວສະວິງມັນນະ. ຖ້າເຮົາຈຶ່ງດົນ IC ຈະຕາຍໄດ້ນະ. IC ຕົວນີ້ມັນຄວບຄຸມລະບົບສຽງທັງໝົດເລີຍເນາະ ຄວບຄຸມລະບົບສຽງທັງໝົດເລີຍເນາະ ທັງຟາກລຸ່ມ ແລະ ພາກເທິງເນາະ ແລະກະໄມພ້ອມເນາະ. ຖ້າຕົວນີ້ບໍ່ມີບັນຫາ ຕົວນີ້ມີບັນຫາ ລະບົບສຽງທັງໝົດຈະໃຊ້ງານບໍ່ໄດ້. IC ຕົວນີ້ແຂງເນາະ ແຂງ ເພາະວ່າຕົວນີ້ແຂງເນາະ ກົ່ວແຂງ ກົ່ວແຂງນີ້ເຮົາເປົ່າດົນໜ້ອຍໜຶ່ງເນາະ ແຕ່ຄັນເຮົາໃຊ້ຄວາມຮ້ອນເໝາະສົມ ມັນກະບໍ່ມີຜົນກະທົບຮອດຟາກລຸ່ມໄດ້ເນາະ. ຟາກແຫ້ງເນາະ ກໍຈະເອົາ ຄ່ອຍເນາະ. ຟາກມັນແຫ້ງເນາະ ຟາກແຫ້ງກໍຈະໃສ່ຟາກໃໝ່ຕື່ມໃສ່ເນາະ ໃສ່ຟາກຕື່ມເຂົ້າໄປ ເພາະວ່າຖ້າຟາກແຫ້ງ ກົ່ວມັນກໍຈະນານອ່ອນໂຕເນາະ. ຟາກນີ້ເຮັດໜ້າທີ່ເຊື່ອມໃຫ້ກົ່ວອ່ອນໂຕໄວເນາະ ປະສານໃຫ້ກົ່ວອ່ອນໂຕໄວເນາະ. ເມື່ອສະກິດໄດ້ໜ້ອຍໜຶ່ງແລ້ວ ກໍຈະວາງເນາະ ບໍ່ຕ້ອງສະກິດແຮງເນາະ ສະກິດແຮງມັນຈະໄຫຼໄປໃສ່ຂາທີ່ຕິດກັນເນາະ. ພໍແຕ່ເໜັງໄດ້ໜ້ອຍໜຶ່ງເນາະ ຮູ້ສຶກວ່າມັນເໜັງແລ້ວກະວາງເນາະ. ລໍມັນເຢັນນະ ສັບຟາກອອກກ່ອນນະ. ລໍມັນເຢັນນະ ສັບຟາກອອກກ່ອນນະ. ໂອເຄນະ. ຫຼັງຈາກນັ້ນກະສັບໃຫ້ດີໆເນາະ ສັບໃຫ້ດີ. ຫຼັງຈາກນັ້ນກະຈະເອົາມານະ ປະກອບໃສ່ກັບບອດເນາະ ປະກອບໃສ່ກັບໂຄງມັນເນາະ ປະກອບໃສ່ກັບໂຄງເນາະ ເພື່ອຈະທົດລອງເບິ່ງວ່າມັນໃຊ້ງານໄດ້ແລ້ວບໍ່ເນາະ. ຫຼັງຈາກນັ້ນກໍໜີບສາຍແພຈໍເຂົ້າເລີຍເນາະ ໜີບສາຍແພຈໍໃສ່ເລີຍເນາະ ສາຍແພຈໍໃສ່ເລີຍເນາະ. ແບັດເຕີຣີບໍ່ຟ້າວໃສ່ເນາະ ເພາະວ່າບອດຍັງຮ້ອນຢູ່ເນາະ ບອດຍັງຮ້ອນຢູ່ເນາະ. ດຽວເຮົາໃສ່ຈໍລໍເນາະ ແລ້ວຄຳເບິ່ງ ຖ້າຫາກວ່າມັນຍັງຮ້ອນ ເຮົາກໍໃສ່ລົມເປົ່າຕື່ມເນາະ. ບອດຍັງຮ້ອນຢູ່ເນາະ ບອດຍັງຮ້ອນຢູ່ ບອດຍັງຮ້ອນຢູ່ ຄຳໆເບິ່ງຍັງຮ້ອນຢູ່ເນາະ ບອດຍັງຮ້ອນ ເຮົາບໍ່ຟ້າວບີບແບັດໃສ່ເນາະ ຍັງຮ້ອນຢູ່ເນາະ ມັນອຸ່ນໆຢູ່ເນາະ. ກໍຈະໃສ່ລົມເປົ່າ ຊອກພັດລົມເປົ່າກ່ອນເນາະ. ເປົ່າເຂົ້າໄປເນາະ. ເນາະ ເປົ່າໃຫ້ມັນເຢັນນະ ເປົ່າໃຫ້ມັນເຢັນກ່ອນ. ເປົ່າໃຫ້ມັນເຢັນ. ດຽວເປີດລອງເບິ່ງເນາະ ເປີດແລ້ວກະມາທຳການເຊັກເບິ່ງວ່າລະບົບສຽງມັນໄດ້ປົກກະຕິແລ້ວບໍ່ເນາະ. ມາລອງມາເທສເບິ່ງເນາະ. ເທສເບິ່ງເນາະ ໂອເຄເນາະ ໂອເຄນະ ເປີດໄດ້ແລ້ວເນາະ ເປີດມອດ ເປີດເນາະ ເປີດລຳໂພງໄດ້ລຽບຮ້ອຍແລ້ວເນາະ ເປີດລຳໂພງໄດ້ລຽບຮ້ອຍແບບນີ້ກໍຖືວ່າຈົບງານເນາະ ຈົບງານ ກໍແບບນີ້ກໍປະກອບ ແລ້ວກໍສົ່ງງານລູກຄ້າໄດ້ແລ້ວເນາະ. ອັນນີ້ສັງເກດເນາະ ເປີດໄດ້ ກ່ອນໜ້ານັ້ນມັນຈະເປີດບໍ່ໄດ້ແບບນີ້ເນາະ ກ່ອນໜ້າ.